ຖ້າຂ້ອຍພ້ອມນະ ແມ່ກໍບໍ່ວ່າຫຍັງລູກເອີຍ. ເຂົາວ່າ ໂອ້ຍ ແມ່ເອີຍ ຍັງບໍ່ພ້ອມ ບໍ່ຫຍັງແຫຼະ ເພື່ອຊິເຮັດຕູບເຮັດບູໃຫ້ລາວແຫຼະ ບໍ່ໃຫ້ໄປ ໃຫ້ຢູ່ນຳເຈົ້າສາກ່ອນ ກໍບໍ່ວ່າຫຍັງ. ແນວນີ້ໄດ໋. ແລ້ວຄວາມຄິດໂຕເພິ່ນນັ້ນນະ ຄວາມຄິດໂຕເພິ່ນນັ້ນນະ ເພິ່ນຢາກໄປນະ ເພິ່ນຢາກໄປເນາະ. ແມ່ນ ເພິ່ນຢາກໄປ ຢາກໄປດ້ວຍຄວາມເພີນດີໃຈ ຄວາມເພີນ ເພິ່ນຢາກໄປປູແປງປາແຕ້ນດຶກໆ ເຊົ້ານີ້ກໍໄປເຮັດອັນກອກ ພໍ່ເຖົ້າໄດ້ພາໄປ ໄປຊື້ເຫຼັກຊື້ຫຍັງໄປຕອກໃຫ້ມັນແໜ້ນມັນໜາ ແລະບາດນີ້ເພິ່ນເວົ້າວ່າ ເພິ່ນເວົ້າວ່າຄວາມຄິດເພິ່ນແອ່ນ ແອ່ນແລ້ວຄືນນີ້ ລູກເອີຍ ທີ່ເຈົ້າແອ່ນມານະ ແມ່ກໍເວົ້າແລ້ວ ຄຳວ່າໂຕຢາກທຳຊົ່ວເດີນທາງເສັ້ນເກົ່າກໍແລ້ວແຕ່ ຫາກັນຢ່າເອີ້ນແລ້ວບາດນີ້. ໂຕຈະຂຶ້ນກົກໄມ້ລົງພູລົງຫ້ວຍກໍແລ້ວແຕ່ ກັນບໍ່ເອົາໂຕແລ້ວ ຄຳວ່າໂຕຊິເດີນທາງເສັ້ນເກົ່າແມ່ນບໍ່ລູກ? ເພິ່ນວ່າກັບຄືນ ມີຜູ້ດຶງແລ້ວ ມີຜູ້ເອົາເຈົ້າຂຶ້ນແລ້ວລູກເອີຍ ບໍ່ມີພໍ່ອີແມ່ ກໍຊ່ຳເຈົ້າມີພໍ່ອີແມ່. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ ຂອບຄຸນມາກໆ. ພີ່ນ້ອງເອີຍ ເຊິ່ງເປີດພາບຂຶ້ນມານີ້ກະເນາະ ເຂົ້າມາທາງເຮືອນຊານປ້າເສີດອີກແລ້ວພີ່ນ້ອງເອີຍ ຕອນເຊົ້າມື້ນີ້ ບໍ່ເຊົ້າລະພີ່ນ້ອງເອີຍ ບ່າຍກວ່າແລ້ວລະ ມັນຄາຝົນຕົກພີ່ນ້ອງເອີຍ. ດຽວມາກໍຍັງລິນຢູ່ໃດ໋ພີ່ນ້ອງເອີຍ ເດ້ ທາງບ່າວແສນເພິ່ນກຳລັງສຳພາດຢູ່ພີ່ນ້ອງ ສຳພາດທາງບ່າວຄຳຫຼ້າຢູທູບພີ່ນ້ອງເນາະ ບ່າວແສນ ເຮົາກໍເລີຍຊິມາຫາສຳພາດທາງປ້າເສີດຈັກເລັກຈັກໜ້ອຍກ່ອນພີ່ນ້ອງເອີຍ. ອ້າວ ບ່າວໂອລິ ລາວຊິໄປທີ່ໃໝ່. ໂອ້ ມີແຕ່ວ່າເຮົາຊິຂຶ້ນລົມເບິ່ງກັບປ້າເສີດກ່ອນ ລາວໄດ້ຫຍັງກິນເຂົ້າກິນນ້ຳຕອນເວັນມານີ້ ເປັນຈາກດຳນາເນາະ. ອັນນີ້ລູກບ່າວຄຳຫຼ້າຢູ່ນຳເຂົາ ນ້ອງໆ ນ້ອງໝວຍເລັກ ສະບາຍດີ. ສະບາຍດີ. ນ້ອງໄຂ່ໄກ່ ນ້ອງໄຂ່ໄກ່ກໍມີ ບໍ່ຈັກວ່າສະບາຍດີ ນ້ອງໄຂ່ໄກ່ໃຫຍ່ແລ້ວກັນເນາະ ບໍ່ຫາຮອດນ້ອງໝວຍເລັກອັນນີ້. ໂອ້ຍ ໄປຂຶ້ນເທິງດີກວ່າ ບໍ່ຈ່ອຍເຮົາ. ນ້ອງໄຂ່ນ້ອຍ ນີ້ເດ້ ສະທາງລຸງເສີດກັບປ້າເສີດຢູ່ເທິງນີ້ ມາທັກທາຍສະບາຍດີເດີ. ສະບາຍດີ. ໂອ້ໂທ້ ຝົນຕົກ ເປັນແນວໃດ ບໍ່ໄດ້ລົງດຳນາບໍ່ດຽວນີ້? ໂອ້ ເບິ່ງ ຂໍອະນຸຍາດເດີ. ປ້າ ແຕ່ເປັນຫຍັງເຕັມໝໍ້ອາຍະຢູ່ມື້ນີ້ອັນນີ້. ຕົ້ມເຂົ້າຕະຄູ ນຶກວ່າແກງໜໍ່ໄມ້ອີກແລ້ວນະ. ຂໍອະນຸຍາດໄຂເບິ່ງກ່ອນ. ໄຂໂລດລູກ. ປ້າ ຊິຕັກໃຫ້ກິນ. ຕົ້ມແນວໃດກໍຫຼາຍກະດະກະດໍແທ້ນີ້. ເອົາຕົ້ມເຜື່ອ ເຜື່ອຖ້າລູກຢູ່. ຕົ້ມເຂົ້າ ເຂົ້າຕະຄູແລ້ວ ໃສ່ກະທິແລ້ວກໍກິນນ້ຳຕານ. ໃສ່ບັກແຕງລາວແນ່ ມີບັກແຕງ ເອົາຫຍັງມາໃສ່ ໃສ່ແຕ່ມັນ ບໍ່ແກງມື້ນີ້ໜໍ່ໄມ້ນະ. ຕ້ອງໄດ້ບັກແຕງ ແຕ່ເພິ່ນມາໃຫ້ ເພິ່ນຈະຕຳ ກິນກັບອັນນັ້ນແລ້ວ ກັບໜໍ່ໄມ້ ໜໍ່ໄມ້ຕົ້ມ. ໂດຍ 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 ແລ້ວກິນເຂົ້າຫຍັງຊະ? ໂດຍ ຕຳບັກແຕງນັ້ນນະ. ອໍ ຢ່າ ຕຳບັກແຕງນັ້ນແຫຼະລູກ. ນັ່ງລົງລູກຫຼ້າ. ອ້າຍໄດ້ ພີ່ມາທາງນີ້ໄດ້ ຢ່າດື້ໄດ້ຫັ້ນ ບໍ່ ບໍ່ໝົດບໍ່ ຮອດ ບໍ່ໝົດຕີເດ້ ຮຽນດື້ນະ. ອີບຢ້ານເພິ່ນຈັບລູກ. ພີ່ ພີ່ມາທາງພໍ່ເຖົ້າໄວໆ ມາທາງພໍ່ເຖົ້າມາ ຊັ້ນມານຳເຖົ້າໄວໆ ມາໄວ. ນັ່ງຢູ່ ນັ່ງ ນັ່ງ. ຢ່າອົມລູກ ຢ່າອົມ ເພິ່ນຂີ້ດຽດ ເພິ່ນເລີ່ມບໍ່ຢ້ານໃຜເນາະ. ແມ່ນເດ້ ຖ້າເພິ່ນ ຖາມດູ ພາດື້ ໃຜພາດື້? ບ່າວ ບອກນຳແມ່ ໃຜພາດື້ ມຶງເວົ້າ. ໃຜ ໃຜພາດື້ ພາມຶງດື້? ໃຜພາດື້ ເພິ່ນເວົ້ານະ? ບ່າວວຽງເພິ່ນວ່າ ບ່າວວຽງລາວຊິພາດື້ ພຸ້ນລາວກອດ ອັນນັ້ນແຫຼະ ແຕ່ວ່າເພິ່ນພາເພິ່ນດື້ ຊິແຊ່ຕອກເພິ່ນເນາະ ເນາະ ເນາະ ຊິໃຫ້ ຄັນວ່າແມ່ຊິຕີແມ່ຮ້າຍກັບເພິ່ນ ວ່າຊິຍົກບ່າວວຽງ ຍົກໂລດ ເຕງເວົ້າ ຍົກໂລດ ແມ່ຊິຕີວ່າດື້ວ່າ. ວຽງເວົ້າພາດື້. ນັ້ນໆໆໆໆ. ນັ້ນ. ບ່າວຄຳຫຼ້າເພິ່ນຊິຍ້າຍໄປມື້ໃດຕາມທີ່ເພິ່ນເວົ້າ? ແລ້ວເພິ່ນວ່າຢາກຍ້າຍຜູ້ອື່ນວ່າ. ໂອ້ ເພິ່ນພາຍ້າຍໄປແລ້ວ. ເພິ່ນວ່າຢາກຍ້າຍໄປມື້ອື່ນ. ເພິ່ນວ່າຊິຍ້າຍມື້ອື່ນ ບາດນີ້ລະບ່າວແສນເວົ້າ ຈັ່ງໃດນໍ ວັນສຸກຊີ້ແຫຼະ ຕະກີ້ຕົວເອງວ່າ ອ້າວ ຍັງບໍ່ທັນໄດ້ແລ້ວຫຍັງວ່າຊັ້ນ ເຂົາວ່າເພິ່ນພ້ອມ ອ້າວ ເພິ່ນວ່າຊິ ໃຜຊິຊື້ເສົາມາ ສັງກະສີມາ. ອໍ ວ່າຊິດນະບໍ່? ເອີ ຕູ້ຊິດ. ແລ້ວຊິຊື້ສັງກະສີມາ ຊິຊື້ຫຍັງມາແຫຼະ ເຮັດແໜ້ນໜາຄືຖຽງນ້ອຍ. ເຮັດໃຫ້ເພິ່ນວ່າ ເອີ ກໍແລ້ວແຕ່ລູກ ຂ້ອຍເວົ້າ ເຮັດແໜ້ນໜາ. ເອີ ເຮັດ ໂອ້ ອ້າວ ຢູ່ເພື່ອເຮົາຊິໄດ້ກໍບໍ່ງ່າຍ ມັນຍາມຝົນລະເວົ້າ. ຈັກໃຜ ຫາກໍໄດ້ແຕ່ເສົາ ບ່າວແສນບໍ່ ຫຼືບ່າວຊິດ ຂ້ອຍກໍບໍ່ແນ່ໃຈ. ສອງຄົນນີ້ແຫຼະເນາະ. ແມ່ນ. ບາດນີ້ແຫຼະ ບ່າວຊິດລະລາວເວົ້າຈັ່ງຊີ້ ບ່າວຊິດໄດ້ຊຸມເມືອນັ້ນເນາະ. ແມ່ນ. ລາວລະເວົ້າຈັ່ງຊີ້ ແມ່ເອີຍ ຂ້ອຍນະຂຶ້ນມາເວົ້ານຳເຈົ້າ ຂ້ອຍນະບໍ່ໄດ້ມາເດີ ມື້ອື່ນຂ້ອຍມີວຽກ ລາວເວົ້າຊີ້ແລ້ວ. ລາວເວົ້າມານີ້ນະ. ແມ່ນ. ແລະບ່າວວຽງກໍມາຄອບວ່າ ປະເສີດເອີຍ ເຮົາກໍໄດ້ມາມື້ອື່ນນີ້ ຂ້ອຍຊິປັ້ນຄັນນາ ລາວເວົ້າ ຄັນນາຂ້ອຍຢຸດ. ເຫັນແລ້ວ ກໍແລ້ວແຕ່ລູກ ຜູ້ນັ້ນ ບ່າວຊິດບອກວ່າຊິໄປໃສ ໄປໃສ ສະຫວັນບໍ່ ໄປໃສ? ແມ່ນໆ ໄປຢ້ຽມຍາດພີ່ນ້ອງລາວຢູ່ຫຼັກ 6 ບໍ່? ເອີ ເອີ ເສັດແລ້ວບາດນີ້ແຫຼະ ເພິ່ນກໍບໍ່ໄດ້ເວົ້າວ່າເລື່ອງຍ້າຍເລື່ອງຫຍັງນະ. ບາດນີ້ເທົ່າແຕ່ຄຳຫຼ້າມາແອ່ນກັບບ່າວວຽງວ່າຢາກຍ້າຍວ່າ ບາດນີ້ຍ້າຍມື້ໃດປະເສີດ ໂຢ ກໍແລ້ວແຕ່ເດ້. ບາດນີ້ໄລ່ເບິ່ງນູລາວວ່າ ຂ້ອຍລະໄລ່ວ່າ 11 ຄ່ຳນະ ວັນສຸກ. ວັນສຸກຊິມານີ້ບໍ່? ວັນສຸກມື້ອື່ນນີ້ແຫຼະ. ພວກລູກຊິທັນບໍ່? ຄັນບໍ່ທັນກໍບໍ່ໃຫ້ມັນໄປ. ໂອ້ ຫາໃດ ບໍ່ແມ່ນວ່າຊິຝືນຊິຫຍັງໄດ໋ ກໍວ່າ ໂອ້ຍ ແມ່ເອີຍ ໃຫ້ຢູ່ນີ້ສາກ່ອນ. ເອີ ຖ້າຂ້ອຍພ້ອມນະ ແມ່ກໍບໍ່ວ່າຫຍັງລູກເອີຍ. ເອີ ເຂົາວ່າ ໂອ້ຍ ແມ່ເອີຍ ຍັງບໍ່ພ້ອມບໍ່ຫຍັງແຫຼະ ເພື່ອຊິເຮັດຕູບເຮັດບູໃຫ້ລາວແຫຼະ ບໍ່ໃຫ້ໄປ ໃຫ້ຢູ່ນຳເຈົ້າສາກ່ອນ ກໍບໍ່ວ່າຫຍັງ. ແນວນີ້ໄດ໋. ແລ້ວຄວາມຄິດໂຕເພິ່ນນັ້ນລະ? ຄວາມຄິດໂຕເພິ່ນນັ້ນນະ ເພິ່ນຢາກໄປນະ. ເພິ່ນຢາກໄປເນາະ. ແມ່ນ ເພິ່ນຢາກໄປ. ຢາກໄປດ້ວຍຄວາມເພີນດີໃຈ ຄວາມເພີນ ເພິ່ນຢາກໄປປູແປງໄປແຕ່ດຶກໆ ເຊົ້ານີ້ກໍໄປເຮັດອັນກອກ ພໍ່ເຖົ້າໄດ້ພາໄປ ໄປຊື້ເຫຼັກຊື້ຫຍັງໄປຕອກໃຫ້ມັນແໜ້ນມັນໜາ ແລ້ວບາດນີ້ເພິ່ນເວົ້າວ່າ ເພິ່ນເວົ້າວ່າຄວາມຄິດເພິ່ນແອ່ນ ແອ່ນແລ້ວຄືນນີ້ ລູກເອີຍ ທີ່ເຈົ້າແອ່ນມານະ ແມ່ກໍເວົ້າແລ້ວ ຄຳວ່າໂຕຢາກທຳຊົ່ວເດີນທາງເສັ້ນເກົ່າກໍແລ້ວແຕ່ ຫາກັນຢ່າເອີ້ນແລ້ວບາດນີ້. ໂຕຈະຂຶ້ນກົກໄມ້ລົງພູລົງຫ້ວຍກໍແລ້ວແຕ່ ກັນບໍ່ເອົາໂຕແລ້ວ ຄຳວ່າໂຕຊິເດີນທາງເສັ້ນເກົ່າແມ່ນບໍ່ລູກ? ຄັນວ່າກັບຄືນ ມີຜູ້ດຶງແລ້ວ ເອີ ມີຜູ້ເອົາເຈົ້າຂຶ້ນແລ້ວລູກເອີຍ ບໍ່ມີພໍ່ອີແມ່ ກໍສ່ຳເຈົ້າມີພໍ່ອີແມ່. ເອີ ມີຜູ້ເອົາຂຶ້ນຈາກເຫວແລ້ວເນາະລູກ ແບບໃດເຂົາຕົກຜາ. ເພາະວ່າຄົນນີ້ບໍ່ມີໃຜບໍ່ເດີນເສັ້ນຊົ່ວສ່ວນຫຼາຍ. ແມ່ນ ແມ່ນ ຕະກີ້ ວ່າຈ້ອຍນີ້ກໍກວ່າຊິມາຈຸດນີ້ໄດ້ບໍ່ແມ່ນງ່າຍນີ້ເນາະ. ແມ່ນເລີຍ ແມ່ນ ແມ່ນ ກໍຊິຕັ້ງໂຕໃໝ່ເນາະ. ແມ່ນ ແມ່ນ ເວົ້າຕົງໆໄດ້ ຂ້ອຍຕະກີ້ກໍບໍ່ແມ່ນບໍ່ຫຼິ້ນໄດ້ຂອງແບບນີ້ ຂ້ອຍກໍໄດ້. ຈັ່ງວ່າຜູ້ຊາຍເນາະລູກຫຼາ ແມ່ນ ໃຫ້ຄິດໃໝ່ລຸກໃໝ່ເນາະ. ຕັດສິນໃຈເອງເລີຍ. ຕັດສິນໃຈເອງ. ແມ່ນ ຮອດເວລາມັນຊິຄິດໄດ້ເອງເດ້. ແມ່ນ ເຫັນບໍ່? ໃຜບອກບໍ່ໄດ້ເດ້ ຄັນເຈົ້າບໍ່ຄິດເອງ. ແມ່ນ ແມ່ນ ອັນນີ້ຄືກັນ ໃຜບອກບໍ່ໄດ້ ຄັນບໍ່ຄິດເອງ. ຂ້ອຍກໍບອກສ່ອງໜ້າສ່ອງຕານີ້ ນີ້ແລ້ວ ຄືພໍ່ກັບແມ່ຊິຄືນນີ້ ຄຳຫຼ້າເອີຍ ກັນນະ ແອ່ນໂຕ ຄັນໂຕຊິພັງກໍພັງ ໂຕບໍ່ພັງກໍແລ້ວແຕ່ ໂຕຢາກເດີນທາງເສັ້ນເກົ່າກໍແລ້ວແຕ່. ແລະອັນນີ້ມັນເສັ້ນໃໝ່ ຊີວິດໃໝ່ແລ້ວລູກເອີຍ ລຸກໃໝ່ນັ່ງໃໝ່ແລ້ວນີ້ ເພິ່ນພາລຸກພານັ່ງ. ໂດຍ. ແລະໂຕເປັນລູກຜູ້ຊາຍ ໃຫ້ໂຕຄິດກວ້າງໆ. ເອີ ເຮົາຢ້ານ ເຮົາກໍຍອມຮັບ ເຮົາກໍເລົ່າສູ່ເພິ່ນ ກູບໍ່ເຫັນມຶງເຮັດຄຳຫຼາຍ ຄັນກູເຫັນປາກມຶງປີ້ນແທ້ໆ ເວົ້າຊີ້ແລ້ວ ເຮົາບໍ່ເຫັນບໍ່ຈັກອີ່ຫຼີໃດ໋. ບາດນີ້ມຶງ ເຮົາຍອມຮັບແລ້ວ ມຶງຊິຢ່າລະຢ່າ ວ່າຄຳນຳທາງເສັ້ນເກົ່າແລ້ວ ກູບໍ່ກ່ຽວນຳບາດ ເຫັນກູກໍບໍ່ເອີ້ນ. ຂ້ອຍເວົ້າຊີ້ແລ້ວລູກ ຂ້ອຍເວົ້າຄວາມຈິງ. ໃຜຊິອັນຢາກຮັກສາຄົນ ອ້າວ ເນາະ ຄົນເຖົ້າແລ້ວເນາະ. ແມ່ກໍຢູ່ເຮືອນລະວ່າລູກ. ແມ່ນໆ. ມີແຕ່ວ່າໃຫ້ຮູ້ເອງທຳເອງ ຄິດເອງແມ່ນບໍ່? ແມ່ນໆ. ແມ່ກໍເວົ້ານຳເທົ່ານີ້. ບໍ່ ລາວກໍຊິຮູ້ຈັກຄວາມຢູ່ ລາວຈັ່ງອັນນັ້ນເນາະ ລາວກໍຊິຮູ້ຈັກປ່ຽນແປງ ເມື່ອກ່ອນ ນັ້ນແຫຼະ ຈັ່ງວ່າຄົນເສຍຫຼັກເນາະ. ເອີ ບາດນີ້ມັນກໍວ່າເຮົາເພ ເພແລ້ວມັນວ່າ ອັນແລ້ວເຮົາຍັງສ່ຳນີ້. ມັນຫາກທໍ່ແຕ່ມັນ ບໍ່ຍອມຖິ້ມລູກເນາະ ມັນບໍ່ກິນເຫຼົ້າ ມັນກິນໄປແນວນີ້ ມັນເລີຍບໍ່ອີເລເຄນັງປານໃດ ເສຍຫຼັກນະ ເວົ້າ ແມ່ນນະລູກເອີຍ ຄົນເສຍຫຼັກ ນີ້ກໍມັນເດັກນ້ອຍກໍຊື່ເນາະ ຄັນຄົນອັນຄຶດບໍ່ຍາວແດ່ຢູ່ ພໍຖິ້ມກໍຖິ້ມແລ້ວລູກເນາະ ແມ່ນ ແມ່ນ ມີຄົນຢາກຊື້ພຸ້ນວ່າ ເພິ່ນເລົ່າຕອນມາທຳອິດເນາະ ມາບ້ານພີ້ກໍຍັງມີ ມີກໍຄືຂ້ອຍເວົ້ານັ້ນ ໝົດຈົນຂ້ອຍລອງເວົ້າລອງ ເອົາໃຫ້ເຂົາຊະລູກເອີຍ ມັນຍາກທາງໄປ ຄັນວ່າມຶງຊິໃຫ້ກູກໍໃຫ້ ເຮົານະໃຫ້ບໍ່ໄດ້ ເຮົາລະໃຫ້ບໍ່ໄດ້ ມັນວ່າເຮົາຄິດວ່າບາບ ມັນແບກໄປແບກມາ ຢ້ານລຳບາກມັນຫັ້ນນາ ມັນກໍຍັງບໍ່ໃຫ້ໃຜຫັ້ນນາ ແຕ່ເວົ້າຫຍອກມັນກໍຊື່ ມັນຊິປະບໍ່ ຫຼືວ່າມັນຊິແນວໃດຫັ້ນນາ ເວົ້າລອງໃຈ ບັດແລ້ວມັນກໍວ່າ ເຮົາໃຫ້ເຈົ້າກໍໃຫ້ບໍ່ໄດ້ ມັນວ່າ ເຮົາຊິສູ້ໄປຊີວິດສາກ່ອນ ສຸດຊີວິດ ສູ້ບໍ່ໄດ້ດອກຄຳຫຼ້າເອີຍ ຄຳເຈົ້າບໍ່ປ່ຽນແນວນີ້ ຕົວເອງເວົ້ານັ້ນ ຄ່ຳໃສ່ນອນຫັ້ນແນວນີ້ ມັນລຳບາກລູກຫັ້ນແຫຼະ ຕົວເອງເວົ້າ ເອົາມາບັດໝິ່ງມາແຫຼະເນາະ ຄົນເຮົາເນາະ ແມ່ນແລ້ວ ມັນຢາກຢູ່ໃສຢູ່ໄດ້ຫວາ ເວົ້າງ່າຍໆ ຊ່ວງເວລານີ້ ແມ່ນ ເທວະດາເພິ່ນກຳລັງເບິ່ງເຫັນ ແມ່ນ ເວົ້າ ງ່າຍໆຊະ ແມ່ນ ເນາະ ແມ່ນ ບຸນກຳລັງມາຮອດຈອດເຖິງໃນດຽວນີ້ ຄັນບໍ່ປ່ຽນແປງ ບໍ່ເລືອກເອງນີ້ບໍ່ໄດ້ໄດ໋ ແມ່ນ ເຮົາຕັ້ງແຕ່ເຮົາເກີດມາແຕ່ພໍ່ແຕ່ແມ່ເນາະ ເຮົາກໍສູ້ຊີວິດມາພໍແຮງ ຍັງບໍ່ເຫັນເຮົານີ້ ແລ້ວໃຫ້ຕັ້ງບົກຕັ້ງໃຈ ເຮົາເວົ້ານັ້ນ ຄົນໃສຢູ່ບໍ່ຢູ່ ຊິມີຄົນຊື້ດິນໃຫ້ເນາະ ບໍ່ມີ ບໍ່ມີ ນອນກໍບໍ່ຝັນເຫັນເດ້ ຂ້ອຍກໍຍັງບໍ່ຝັນ ຂ້ອຍກໍຍັງເວົ້ານຳເຈົ້າໄດ້ລູກ ບໍ່ນຶກບໍ່ຝັນຈັກດີ້ ບໍ່ເຄີຍເຫັນຈັກດີ້ ວ່າຊິມີວັນນີ້ເນາະ ວັນນີ້ ມີແຕ່ເວົ້າກັບຄຳຫຼ້າ ສູ້ຊີວິດກັນໄປ ເຮົາເວົ້ານັ້ນ ຄຳຫຼ້າເອີຍ ຖ້າວ່າມີຜູ້ບົກມານທ່ານຮ້າຍເລີຍ ໃຫ້ໂຕເອົາລູກເອົາເມຍ ເວົ້າຕະກີ້ຫັ້ນແລ້ວ ບອກກັບເພິ່ນນະ ມັນຍັງເວົ້າຄຳຫຼ້າ ຢ້ານຂ້ອຍບໍ່ໃຫ້ເອົາເມຍ ບໍ່ພ້າວແລ້ວ ລ້ຽງລູກລ້ຽງເຕົ້າໃຫຍ່ກ່ອນ ພາໄປໃສເນາະ ຈ້ອຍເອົາເມຍສອງກ່ອນ ນີ້ແຫຼະ ແນວໃດກໍເບິ່ງຫັ້ນແລ້ວ ບອກຄຳຫຼ້າ ຟັງຄວາມຜູ້ເຈົ້າໄດ້ເພິ່ງພາອາໄສນີ້ແຫຼະ ແມ່ນແຫຼະ ແມ່ຮັກກໍວ່າໄດ້ເນາະ ຖ້າແມ່ລ້ຽງກໍວ່າໄດ້ເນາະ ເທົ່າແຕ່ຍັງບໍ່ເກີດຫາ ໄປກິນລູກເມືອງທອງ ຊິກິນບໍ່? ອັນໃດ? ອັນນັ້ນລະ ມັນບໍ່ເຜັດສົບຂ້ອຍບໍ່? ມັນຊິເຜັດໄປຊາງ ຈັກມາສູ່ອ້າຍຊິນ ໃສ່ກະໂຕກະໂຕ້ຍມາລູກ ໃສ່ກະໂຕກະ ມັນຊິເຜັດພຽງ ບໍ່ມີບັກພິກລູກ ຫວານ ຢ້ານມັນຜິດສົບນະ ມັນບໍ່ເຜັດອັນນີ້ ຄຳປາແດກບໍ່ ໝາກຄໍບໍ່ ຮະ? ຜິດອີ່ຫຼີເດ້ ກາຍ ລຸງທອງ ກາຍສົບ ຄັນໝາກຄໍລະບໍ່ໃຫ້ກິນ ມັນຜິດ ປາແດກກໍບໍ່ໃຫ້ກິນ ຮະ? ຜິດບໍ່ໝາກຄໍນະ? ໂດ ສົມລູກເອີຍ ເບິ່ງແລ້ວກໍເຈົ້າກິນ ເທົ່າໃດມື້ເນາະ ອັນນັ້ນແຫຼະ ຂ້ອຍວ່າມັນເຈັບ ຢ້ານເຈັບແນ່ແລ້ວໂດຍນີ້ ຢ່າໄປກິນເນາະ ໃຫ້ເຂົາລຳແນ່ໃນປາກ ອັນນີ້ກໍປະໂຕ ເຫັນໝົດນາຍສົມ ບານວຶ້ງໆຢູ່ ບໍ່ແມ່ນທຳມະດາ ຄັນໄດ້ກິນແຮງເນາະ ຈັກໃສ່ພຽງເຂົາ ຂ້ອຍເຫັນເຂົາເປົ່າ ເຈົ້າກໍຫາເຂົາເປົ່າ ວ່າຄົນໃນບ້ານກໍມີຄືກັນ ວ່າມັນຢາເຈັບແລ້ວຄ່ອຍທາຢາ ເຮົາໃສ່ຢາກົນການໃສ່ ອອກເມືອບ້ານບໍ່ບາດນີ້? ໂອ້ ບໍ່ແສນເມືອແລ້ວບໍ່ນະ? ເມືອ ແມ່ນໃຜ ແມ່ນໃຜບ່າວ? ຮະ? ບ່າວຫຍັງກໍນີ້ ບ່າວອຸລິບໍ່? ບ່າວອຸລິລາວໄປເບິ່ງດິນໃໝ່ບໍ່? ໄປເບິ່ງສ້າງ ພີ່ນ້ອງ ບໍ່ແສນເມືອ ຄືເມືອແຫຼະ ໃຜ? ອອກໄປກິນອີກບ່າວອຸລິ ເອົ້າ ຄືກັບໄປພຸ້ນ ບໍ່ແມ່ນ ບໍ່ແມ່ນ ລາວແລ່ນລົງພຸ້ນເນາະ ອ້າວ ແລ່ນນີ້ ເຂົາວ່າລາວແລ່ນມາແຕ່ພຸ້ນ ແລ້ວລາວລ່ວງພຸ້ນ ເຂົາເຫັນອັນນີ້ປິດໄປ ບໍ່ແມ່ນບໍ່? ໂຕກໍວ່າຊິເວົ້າ ເມືອແລ້ວວ່າຢາກຫຍອກຊິດອກ ຢາກຫຍອກໃຫ້ເພິ່ນນະ ໂຕເກັບເຫັດໄດ້ຫຼາຍອະ ອໍ ເຈົ້າເບິ່ງໃນຄລິບເພິ່ນນະບໍ່? ແມ່ນ ກໍຫຼາຍອີ່ຫຼີໄດ໋ ເຫັດຢູ່ທາງນານະ ເຮ ຢາກເດ້ ມັນບໍ່ແມ່ນຊິເຫັດ ເຮົາຍັງບໍ່ໄດ້ອອກໄປເກັບ ເຮົາອອກໄປເກັບເທື່ອດຽວໜຶ່ງ ມີແຕ່ເຫັດກໍລູກ ມີແຕ່ເຫັດກໍ ບໍ່ແມ່ນໄດ້ເຫັດບາງໆ ບັດນີ້ມັນ ເຫັດກໍ ດອກແຂງໄດ້ເຫັດນັ້ນນະ ເຫັດກໍເຈົ້າວ່າ ບາງດອກມັນໃຫຍ່ແລ້ວຍັງແຂງແບບເຫັດໄຂ່ນີ້ ໂຕມັນງາມນະ ເຫັດກໍ ແມ່ກໍຍັງເວົ້າຢູ່ ເຫັດກໍແຫຼະນະ ເຫັດແຂງໆ ອ້າຍເກັບເຂົ້າມາວານນີ້ຫຼາຍເຕີບ ຕອນແລງກໍໄດ້ ເຕັມກະຕ່າ ປາດ ຕະເຕັງວ່າ ສະອອນເດ້ ບ່າວລີເອີຍ ຢ່າງໜຶ່ງເດ້ ໜຶ່ງ ລ້າງຊິໜຶ່ງ ແຊບກວ່າແກງອີກ ໜຶ່ງລະໃບສົມລົມປົກ ດອກມັນນະ ຈ້ຳແຈ່ວເນາະ ແຈ່ວປາແດກເນາະ ຢ່າງ ຕັກກັນນັ້ນແຫຼະລູກ ເອົາໃສ່ຖ້ວຍແລ້ວລູກ ເອົາໃສ່ຖ້ວຍ ອ້າວ ໜຶ້ງເຫັດກັບຈ້ຳແຈ່ວ ບ່າວແສນ ເອົາເຫັດຈ້ຳແລ້ວ. ບ່າວແສນເວົ້າໃສ່ໝາກແຕງແນ່ນອນລາວ ມັນມີ ບ່າວແສນລາວຊີມນຳບໍ່? ລາວບໍ່ກິນຊ້ຳ ບໍ່ກິນ ບໍ່ມີໝາກແຕງລາວ. ບໍ່ມີໝາກແຕງໃສ່ລາວ. ໂຕ ຍໍຫວານມາສູ່ກັນກິນ. ອ້າວ ວ່າຊິຕົ້ມຖ້າແນວ ຕັ້ງແລ້ວແມ່ ມາໄກແທ້ນະ. ຕັ້ງນັ້ນແຫຼະ ເອີ. ປາດໂທ້ ຫວານ ເອົາໄດ້ກິນລູກ. ໄດ້ບ່ວງ ເບິ່ງເດີ ຂ້ອຍຊິຊີມກ່ອນ. ມາລຸງເຊີນມາ ກິນໄດ້ ພໍໄດ້ກິນຢາໄດ້ບໍ່ນະ. ມາເດີພີ່ນ້ອງ ເອົາມາ ບ່າວຈ້ອຍ ອະນຸຍາດເປີດປາກແລ້ວວ່າ ກິນແລ້ວລູກ ກິນແລ້ວ. ມັນຍັງອາຍນະ ມັນ ອາຍຫຍັງ ມັນເປັນໄຂ້ແນ່ແລະ ແຫ້ງ ແລ້ວ ຢາອຳປີບໍ່ ຫຼື ຢາແຫ້ງແລ້ວ ເອີ ຢາອຳປີ ແຫ້ງແລ້ວເດ້ນະ. ຢາເຈັບແລ້ວ ແຕ່ວ່າມັນຍັງເປັນແຜຊື່ ຍໍຖ້ວຍເລີຍບໍ່ດຽວນີ້? ແລ້ວແຕ່ ມັນເລີຍ. ບາດນີ້ບ່າວອຸລິນັ້ນມັນອ້າງເຫັດ ຮະ ຜູ້ອຶດແຮງຢາກ ບັດບ່າວວຽງ ຜູ້ລົງດຳນານະ ເອົາໝົດ ຜູ້ດຳນາກັບຄຳຫຼານ ບ່າວຈິດ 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 ມື້ຈະຖ່າຍ ມີແຕ່ຈິດ. ເພິ່ນອ້າງຫຍັງ? ບ່າວຈິດ ບ່າວສາລີ ເພິ່ນອ້າງກຸ້ງໂບ ຄືນນີ້ ແຕ່ເພິ່ນກິນເຂົ້າ ແຕ່ເພິ່ນກິນເຂົ້າ ບາດນີ້ລາວ ລາວເມືອ ເຈົ້າກະເນາະ ໄປລົງເຟສ ລາວເມືອນັ້ນແຫຼະເນາະ ລາວເອົາເມຍເມືອເຮືອນແມ່ບໍ່ ບໍ່ມັກ. ຄັກຢູ່ ຄັກຢູ່. ບໍ່ມັກ ຮະ ລາວເມຍເມືອເຮືອນ ບ່າວຈິດນະ ແມ່ນ ເອີ ລາວເມຍເມືອຢູ່ ເຖົ້າແລ້ວໄດ້ພໍ່ແມ່ລາວເນາະ ເຫັນຄືນນີ້ ແທ້ຈິງຄອບຄົວເມຍກັບລູກສາວດຽວນະຫະເນາະ. ນັ້ນແຫຼະ ງາມເນາະ ກໍໄລ່ຢູ່ ລາວພາເມຍມາ ເອົາມາແມ່ ບ່າວຈ້ອຍ. ແຊບໆ ຂອງຫວານຂ້ອຍບໍ່ປານໃດ. ໂອ້ ຂ້ອຍໄດ້ ກິນແລ້ວເປັນຫວັດ. ຂ້ອຍ ຊິຍ່າງຫຍັງ ກິນສົມໃສ່ ແມ່ນບໍ່? ບໍ່ ທີ່ເຈົ້າວ່າກິນຖົ່ວລຽນກັບນ້ຳໂຄກຕາຍ ຂ້ອຍກໍຍອມຄືກັນ. ໃຊ້ລົດໃຜເວົ້າ ຈ້ອຍ? ຖົ່ວລຽນນັ້ນເດີ ເພິ່ນເວົ້າຄຳກິນຖົ່ວລຽນແລ້ວບໍ່ໃຫ້ແກ້ມເຫຼົ້າ ຕາຍກັບຜົງໂລດໄດ໋ລູກເອີຍ. ຊ່າງວ່າທຳໄມ ບໍ່ຊ່າງວ່າໄປສັງ ຫຼາຍໄປ ເຫັນ ໂອ້ ຜູ້ໃດເວົ້ານັ້ນ? ຫາຜົວນີ້ແຫຼະເວົ້ານັ້ນ. ແກ້ມອີ່ຫຼີເດ້ ບອກຄຳລາວ ນີ້ເນາະ ບ່າວຈ້ອຍ ຕາຍໄດ໋ລູກເອີຍ. ເຮົາເປັນຕາຢ້ານແທ້ເນາະ. ຢາກກິນ ແຕ່ເຮົາ ບໍ່ກິນແກ້ມ ເຮົາກິນກ່ອນ. ເຮົາກິນກ່ອນກໍຢ່າ ຢ່າ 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 ກິນກ່ອນກໍຢ່າ. ບໍ່ ຕ້ອງມັນ ກິນກ່ອນກໍຢ່າ ຢ່າ. ນ້ຳອັດລົມຄືກັນ ເຂົາຍັງອັນນັ້ນຢູ່. ໃຜ? ເຈົ້າເບິ່ງກ່ອນໃນຄລິບເຂົາ ນ້ຳອັດລົມຄືກັນ. ນ້ຳອັດລົມແນວໃດ? ເປັບຊີຫຍັງນັ້ນ. ເປັບຊີກິນກັບຫຍັງ? ທຸລຽນ. ເວົ້າໄປທົ່ວເນາະ. ເວົ້າວ່າຕາຍ ບໍ່ເຂົ້າຂ້ອຍກິນເຫັນວ່າຕາຍ ມານັ່ງຂະໝົກຢູ່. ໂອ້ຍ ມັນໄປກິນນີ້ ນີ້ນະ ຜົວເອື້ອຍ ເອື້ອຍຍຸ້ງນີ້ນະ ບ້ານລາວຫັ້ນນະ ວ່ານີ້ລະເມົາໃບເຫິງນະ ມາໝົດເດ້ ຫວ່າງໃດນີ້ໄດ໋. ອັນ ຕາຍບໍ່? ແມ່ນ ໝາຍນີ້ບ້ານ ບໍ່ ບ້ານຫຍັງ ຜົວສາວນຸ່ນ ບ້ານດົງ ໄປທຳງານຍາມດຽວຫາກໍຂຶ້ນມາ ຕາຍຈັ່ງໄດ້ເອົາຂຶ້ນມາ. ບາດນີ້ໃຜດຽວກິນເຫຼົ້າ ກິນເຫຼົ້າຊຸມແຊວເລີຍ ເພິ່ນເອົາໝາກທຸລຽນມາພາ. ໝູ່ກໍບໍ່ເຫັນຕາຍ ໝູ່ໄປກິນ ມັນກິນຜູ້ດຽວ ໝູ່ບອກວ່າຢ່າ ດຶງອອກກໍບໍ່ອອກ ເບິດສາມໃນພຸ້ນ. ແລ້ວແຕ່ເກີດເດ້. ມັນຮ້ອນແຮງບໍ່ ຫຼືວ່າໃດນະ? ແມ່ນຢູ່ ກິນເຫຼົ້າເຂົາກ່ອນ ແລ້ວກິນໝາກ ກິນເຫຼົ້າ ກິນເຫຼົ້າແລ້ວເມົາ ເມົາແລ້ວໄປເອົາໝາກທຸລຽນມາພາ ແລ້ວໝູ່ລະດຶງອອກກໍບໍ່ອອກ ເບິດສາມລູກ ໝູ່ເວົ້າຫັ້ນ. ບາດນີ້ລະເຂົ້າໄປນອນ ເຂົ້າໄປນອນແລ້ວເລືອດໄຫຼອອກໂລດລູກ. ເຂົາກໍວ່າຕາຍເບື່ອທຸລຽນແຫຼະ. ແມ່ນ ແມ່ນຊິຕາຍ. ລູກເວົ້າຫຍັງນະ? ໂອ້ຍ ພໍ່ມຶງລົງນະລູກ. ເຈົ້າເຮັດຫຍັງນະ? ຄ້ຽວໝາກ ຄ້ຽວໝາກໃຫ້ລູກເອີຍ. ຄ້ຽວໝາກແລ້ວບໍ່ເຈົ້າດຽວນີ້ນະ? ເກີດ ຍັງບໍ່ທັນເຖົ້າປານໃດ ຄ້ຽວໝາກ. ຕັ້ງແຕ່ນ້ອຍໆ ກໍແຕ່ອາຍຸ 10 ປີ. ອັນນັ້ນມັນອອກບໍ່ໄດ້ວ່າ. ຄ້ຽວໝາກ ບ່າວຄຳຫຼ້າຊື້ໃຫ້. ໂອ້ ຄັກຢູ່. ມານະແມ່ ບ່າວຈ້ອຍ. ກິນນະແມ່ ເພິ່ນນະ ໄວ້ກໍຈະເກັບໝໍ້ພຸ້ນ ຖ້າແກຄອງ ຕະກີ້ວ່າອູ້ລູກໄມ້ ຢ່າ ກິນໝາກແຕງນັ້ນ ຕຳໝາກແຕງ. ເມືອປາມັນນະ. ຫວານ ຫວານພໍດີ ມັນບໍ່ແຮງພໍລະ. ໄປໃຊ້ຮູ້ຈົ່ງໃຫ້ຢູ່ ແຖວນີ້ມັນບໍ່ກ້າບີບປົດເນາະ ຝົນຕົກຊ່ຳໜຶ່ງບໍ່ມີນ້ຳແຖວນີ້. ໃຫ້ອອກແກ່ງ ບ່າວມອຍເຈ້ຍອອກແກ່ງ ຖ້ວມທາງ ເຂົາເຈົ້າມາ ເຂົາເຈົ້າກໍມາຫາແມ່ບໍ່ໄດ້ ແມ່ງແມ່ໃກ້ຈຳ ທາງອັນນັ້ນນະບໍ່ ຖ້ວມເບິດເລີຍ ທາງ ແມ່ງ ຖ້ວມເບິດເລີຍ ແຕ່ເກົ່າມັນຊິຖ້ວມຫັ້ນເນາະ ໂອ້ຍ ຕີນບ້ານ ຕີນບ້ານເຮືອນນັ້ນ ຫຼັງສຸດທ້າຍເອີຍ ແມ່ງແມ່ໃກ້ຈຳນ້ຳ ກ່ອນຊິຮອດອັນເຮືອນພໍ່ຕູ້ຕົ້ນຍາງນະເນາະ ແມ່ນ ເຂົາເຈົ້າມາຫາແມ່ເບິ່ງ ຮອດເຮືອນພໍ່ຕູ້ຕົ້ນຍາງ ເຂົາເຈົ້າກໍສ່ອງເບິ່ງ ມັນຮອດບໍ່ຮອດ ບໍ່ຮອດ ເຂົາເຈົ້າຢູ່ພາກນັ້ນພຸ້ນ ນ້ຳຖ້ວມເບິດເລີຍ ຄາຫ້ອງ ແຕ່ຄາຢູ່ຫ້ອງພຸ້ນ ດຽວແມ່ນເຈົ້າຂ້ອຍໄດ້ຢຳ ເລີຍເນາະ ແມ່ນ ລູກເອີຍ ບ່າວມອຍເອີຍ ເຈົ້າຂ້ອຍໄດ້ຢຳນ້ຳ ຄັນແມ່ນຖ້ວມຮອດພຸ້ນ ຫຼ້າທຳລາຍກໍຍັງຊິດຳຢູ່ນີ້ເນາະ ດຳ ແລ້ວຂະໜາດນັ້ນ ດຳ ຍັງເຫຼືອຖົງພຸ້ນ ມາຈ້ອຍນະ ດຳ ຢູ່ເຈົ້າເພິ່ນບໍ່ຢູ່ດຳ ໄປແຕ່ຫຼິ້ນ ໄປຫຼິ້ນ ໄປຫຼິ້ນແນວໃດ ຄຳບໍ່ຈຳເປັນບໍ່ໄຫວເນາະ ກິນເລີຍ ບໍ່ມາເຈ້ ມຶງຄ່ອຍລອງ ເຊົາກິນເລີຍເວີຍ ຖ້າຂ້ອຍເບິດຜູ້ເຊົາຈຳສວຍເວີຍ ໂອເຄ ໂອເຄ ບາດນີ້ອີ່ມແລ້ວ ຂອບໃຈຫຼາຍໆ ຍັງເວົ້າອີກ ເພິ່ນຍັງບໍ່ມາ ເພິ່ນໄປຖ່າຍຊ້າງ ຂ້ອຍກໍຊິໄປຖ່າຍຊ້າງຈັກໜ່ອຍ ຖ່າຍຊ້າງຕິ ຈັກວານນີ້ນະ ເອົາ ຂອບໃຈເດີ ປະເສີດເດີ ບາດນີ້ ສາທຸ ເຈົ້າຢູ່ດີມີແຮງ ສາທຸ ເຈົ້າຮັ່ງເຈົ້າມີ ສາທຸ ເຈົ້າຮ່ຳເຈົ້າຈ້ຳລວຍເດີ ບາດນີ້ ສາທຸ ລູກກໍໃຫ້ຮັ່ງໃຫ້ມີຄືດຽວ ເຂົາເຈົ້າກໍໃຫ້ຮ່ຳໃຫ້ລວຍຄືກັນ ຈົບຊ່ຳນີ້ລະ ນັ່ງລົມກັນຫຼິ້ນກັບປະເສີດ ພີ່ນ້ອງເອີຍ ຄຳແມ່ນແລ້ວກໍງ່າຍ ຮຸດກໍງ່າຍ ຊິມາຢາມແມ່.